ມີຜູ້ໃດມັກກິນສົ້ມປາແຊວມອນເຄືອມະມ່ອງເອລິດເອລິນແດ່ບໍ່ເນາະທຸກຄົນ? ມື້ນີ້ກໍເລີຍຊິຊວນທຸກຄົນມາເຮັດກິນໄປພ້ອມໆກັນເນາະ. ເຮັດກໍບໍ່ໄດ້ຍາກເນາະທຸກຄົນ, ເຮັດງ່າຍໆ. ວິທີເຮັດ ແລະ ສ່ວນປະສົມທີ່ມີຫຍັງໃນນັ້ນ ເຮົາກໍໄປລົງມືເຮັດພ້ອມໆກັນເລີຍ. ຂັ້ນຕອນທຳອິດ ເຮົາກໍຈະໄປຊອກຫາເນື້ອປາກ່ອນເນາະ. ຜູ້ໃດມັກປາອັນໃດກໍໃສ່ໄປໄດ້ຕາມໃຈມັກເລີຍເນາະ. ມື້ນີ້ມະມ່ອງເອລິດເອລິນຊິໃຊ້ເປັນແກ້ມປາຂອງແຊວມອນເນາະ, ມັນມີຄວາມມັນດີເນາະ, ກໍເລີຍຊິໃຊ້ເປັນສ່ວນນີ້. ເອົາໄປລ້າງທຳຄວາມສະອາດດີແລ້ວລຽບຮ້ອຍ ແລ້ວກໍຊິເອົາມາແຊ່ເກືອກ່ອນເນາະ. ກໍຊິແຊ່ເກືອໄປປະມານ 15 ນາທີເນາະທຸກຄົນເນາະ. ຜູ້ໃດເຮັດຫຼາຍຫຼືໜ້ອຍກໍສາມາດກະປະລິມານໄດ້ຕາມໃຈມັກເລີຍເນາະທຸກຄົນ. ຫຼັງຈາກເຮົາແຊ່ໄປໄດ້ປະມານ 15 ນາທີແລ້ວ ເຮົາກໍຊິມາຊາວລ້າງນ້ຳເກືອອອກໃຫ້ຈົນໝົດກ່ອນເນາະ. ແລ້ວລຽບຮ້ອຍແລ້ວ ເຮົາກໍຊິມາແຊ່ນ້ຳເຂົ້າເນາະທຸກຄົນເນາະ. ອັນນີ້ກໍຄືນ້ຳທີ່ເຮົາລ້າງຈາກເຂົ້າທີ່ເຮົາຈະຫຸງເນາະ, ລ້າງແລ້ວກໍເອົາມາແຊ່ໄວ້ກັບປານີ້ປະມານ 15 ນາທີ. ແຊ່ປາໄວ້ 15 ນາທີ ແລ້ວເຮົາກໍຈະມາລ້າງເອົານ້ຳເຂົ້ານີ້ອອກເນາະ. ລ້າງແລ້ວລຽບຮ້ອຍ ແລ້ວເຮົາກໍຈະໄດ້ເນື້ອປາແດງໆ ຫັນໆ ແບບຊີ້ເລີຍເນາະ. ຫຼັງຈາກນັ້ນແລ້ວເຮົາກໍຈະໄປນວດເຂົ້າຈ້າວ, ກໍຈະໃຊ້ເປັນເຂົ້າຈ້າວທີ່ຫຸງແລ້ວໜຶ່ງຖ້ວຍນ້ອຍຕໍ່ປາປະມານ 2 ກິໂລເນາະ, ແລ້ວກໍນວດໃຫ້ເຂົ້າຈົນໜຽວດີ ແລ້ວກໍຈະໃຊ້ກະທຽມສອງຫົວໄປຕຳ ແລ້ວກໍຕາມດ້ວຍເກືອສອງບ່ວງຕັກກິນ, ແປ້ງນົວໜຶ່ງບ່ວງຕັກກິນ ແລ້ວກໍນວດທຸກຢ່າງໃຫ້ເຂົ້າກັນດີກ່ອນເນາະ. ນວດຈົນທຸກຢ່າງໜຽວເຂົ້າກັນດີແລ້ວ ເຮົາກໍຈຶ່ງຄ່ອຍເອົາປາທີ່ເຮົາລ້າງໃຫ້ສະເດັດນ້ຳນີ້ ເອົາລົງໄປນວດໃສ່ກັນເລີຍເນາະ. ນວດທຸກຢ່າງໃຫ້ສ່ວນປະສົມເຂົ້າກັນດີແບບນີ້ກໍໄດ້ແລ້ວເນາະທຸກຄົນ. ຫຼັງຈາກເຮົານວດທຸກຢ່າງເຂົ້າກັນດີແບບນີ້ແລ້ວລຽບຮ້ອຍແລ້ວ ເຮົາກໍຊິໄປຕຽມໃສ່ຖົງຢາງ ເພື່ອທີ່ຈະໝັກປາສົ້ມຂອງເຮົານີ້ໃຫ້ມັນສົ້ມກ່ອນເນາະທຸກຄົນເນາະ, ຫຼືວ່າຜູ້ໃດຈະໃສ່ໃນກ່ອງແລ້ວປິດຝາໄວ້ກໍໄດ້ເນາະ, ແຕ່ວ່າມະມ່ອງເອລິດເອລິນຊິເອົາໃສ່ຖົງ ແລ້ວກໍເອົາອາກາດອອກ ແລ້ວກໍປິດປາກຖົງໃຫ້ແໜ້ນໆ ແລ້ວກໍຊິໄດ້ໜ້າຕາແບບນີ້ ແລ້ວເຮົາກໍຈຶ່ງຈະໄປເກັບໄວ້ໃນກ່ອງອີກຕື່ມລອບໜຶ່ງເນາະທຸກຄົນ ເພື່ອໃຫ້ປາຂອງເຮົາມັນສົ້ມດີເນາະ, ເພາະວ່າຢູ່ພີ້ອາກາດບໍ່ຄ່ອຍຮ້ອນແລ້ວເນາະ, ຊ່ວງນີ້ເລີ່ມເຢັນລະ. ເຮົາກໍຊິເອົາໃສ່ໃນກ່ອງແບບຊີ້ ແລ້ວປິດປະໄວ້ຈົນວ່າປາສົ້ມຂອງເຮົາມັນຈະສົ້ມດີເນາະ. ມະມ່ອງເອລິດເອລິນກໍເອົາປະໄວ້ສີ່ມື້ພຸ້ນແຫຼະເນາະທຸກຄົນເນາະ ຈຶ່ງຈະສົ້ມ. ສົ້ມດີແລ້ວເຮົາກໍຊິເອົາປາອອກມາ ໄດ້ໜ້າຕາແບບນີ້ ແລ້ວເຮົາກໍຈະເອົາມາຄຸກໃສ່ກັບແປ້ງທອດກອບເນາະທຸກຄົນ. ເອົາມາຄຸກໃສ່ກັບແປ້ງທອດກອບແບບນີ້ເລີຍ. ແລ້ວເຮົາກໍຈະເຮັດຕໍ່ໄປໃຫ້ຈົນແລ້ວເລີຍເນາະ. ໄດ້ແລ້ວລຽບຮ້ອຍແລ້ວ ເຮົາກໍຈະໄປຕັ້ງໝໍ້ນ້ຳມັນຕຽມທອດກັນເລີຍ. ກ່ອນທີ່ເຮົາຈະທອດປາ ເຮົາກໍຈະຕຽມທອດສະໝຸນໄພກ່ອນ, ກໍຈະມີຫອມແດງ, ກະທຽມ, ຂີງ, ໝາກເຜັດເນາະ, ໝາກເຜັດດິບ. ທອດໄປໄດ້ໜ້ອຍໜຶ່ງແລ້ວ ເຮົາກໍຈະໃສ່ໝາກເຜັດແຫ້ງລົງໄປທອດນຳເນາະທຸກຄົນ. ຫຼັງຈາກນັ້ນແລ້ວ ເຮົາກໍຈະທອດໄປຈົນວ່າສະໝຸນໄພຂອງເຮົາມັນຈະມີເປັນສີເຫຼືອງທອງກອບໜ້າແຊບຊີ້ ແລ້ວເຮົາກໍຕັກຂຶ້ນໄປພັກໃຫ້ສະເດັດນ້ຳມັນກັນເລີຍ. ໄດ້ແລ້ວລຽບຮ້ອຍແລ້ວ ເຮົາກໍຊິໄປຕຽມທອດປາກັນເລີຍທຸກຄົນ. ແລ້ວເຮົາກໍຊິເອົາປາລົງໄປທອດ. ເວລາເອົາລົງໄປທອດນີ້ ເຮົາບໍ່ຕ້ອງຖ້າຄົນມັນເລີຍເນາະ, ເອົາລົງໄປແລ້ວກໍປະໄວ້ຈົນກວ່າມັນຈະເຊັດຕົວກອບ ແລ້ວເຮົາກໍຈຶ່ງຄ່ອຍມາພິກກັບດ້ານ. ຫຼັງຈາກເຮົາພິກກັບດ້ານແລ້ວເນາະ ເຮົາກໍຈະທອດໄປໃຫ້ຈົນປາຂອງເຮົາມັນເປັນສີເຫຼືອງທອງກອບໜ້າແຊບຈັ່ງຊີ້ ແລ້ວເຮົາກໍຈະເອົາຂຶ້ນໄປພັກໃຫ້ສະເດັດນ້ຳມັນກັນເລີຍເນາະທຸກຄົນ. ຫຼັງຈາກເຮົາທອດແລ້ວລຽບຮ້ອຍ ແລ້ວເຮົາກໍຈະເສີບພ້ອມສະໝຸນໄພທີ່ເຮົາທອດໄວ້ເມື່ອກີ້ເນາະທຸກຄົນ, ກໍຈະໄດ້ຊົມໜ້າຕາສົ້ມປາແຊວມອນໜ້າແຊບໜ້າແຊບແບບນີ້ເລີຍເດີທຸກຄົນ.